ພາທຸກຄົນໄປເບິ່ງຄລິບນີ້ເນາະທຸກຄົນ. ຄົນຈີນປ່ອຍນ້ຳເປື້ອນເນາະ ປ່ອຍສານເຄມີລົງແມ່ນ້ຳເນາະ ແລ້ວງົວຂອງປະຊາຊົນນີ້ໄປກິນ ເຮັດໃຫ້ງົວຂອງປະຊາຊົນນີ້ຕາຍເນາະ ຢູ່ທີ່ແຂວງຊຽງຂວາງ. ດຽວເຮົາໄປເບິ່ງຄລິບກັນກ່ອນທຸກຄົນ. ໂອ້ ນີ້ເດີ ນ້ຳຢາທີ່ວ່າແຕກ ຈີນປ່ອຍຈາກເຂື່ອນ ຈາກອ່າງນ້ຳຢາ ມັນລົງສູ່ຫ້ວຍນີ້ ງົວກິນນີ້ຕາຍເບິດ. ໂອ້ ນ້ຳເຄມີ ນ້ຳເຄມີບໍ່ດີ ງົວກິນນີ້ແຫຼະຕາຍ. ເຈົ້າເລີຍ ໂອ້ ບໍ່ປ່ອຍລົງມາແມ້. ຜົນກະທົບຈາກການປ່ອຍນ້ຳຢາເຄມີຈາກອ່າງບົ່ມຄຳຈີນ ຢູ່ບ້ານນ້ຳເກາະ ຄຸ້ມ 4 ບ້ານເຕີຍເນາະ ນີ້ເດີ ເມືອງແປກ ແຂວງຊຽງຂວາງນີ້ເດີ. ຕາຍອີ່ຕົນເນາະທຸກຄົນ ອີ່ຕົນເຈົ້າຂອງງົວເນາະ. ນີ້ແຫຼະເຫດຜົນທີ່ປ່ອຍໃຫ້ຄົນຈີນເນາະ ມາມີອິດທິພົນເໜືອຄົນລາວຫຼາຍເກີນໄປເນາະ ແລ້ວບໍ່ມີການຄວບຄຸມ ກົດໝາຍບໍ່ຄວບຄຸມ ເຮົາຕ້ອງຮັບມືເນາະ ຕ້ອງຮັບມືກັບຄົນຈີນ ຄົນຕ່າງຊາດທີ່ເຂົາທະລັກເຂົ້າປະເທດເຮົາ ມາເຮັດທຸລະກິດຂອງປະເທດເຮົາ. ເຮົາຕ້ອງມີກົດເນາະ ມີກົດລະບຽບ ມີກົດອີ່ຫຍັງກໍແລ້ວແຕ່ທີ່ເຮັດໃຫ້ຜົນປະໂຫຍດນີ້ມັນເຂົ້າຫາຄົນລາວ ບໍ່ແມ່ນເອົາປະໂຫຍດຂອງປະເທດລາວນີ້ໃຫ້ຄົນຕ່າງຊາດເນາະ ຂາຍຊາດໃຫ້ກັບປະເທດອື່ນ. ຜົນກະທົບມັນຢູ່ທີ່ປະຊາຊົນລາວ ແລະ ເຫດການແບບນີ້ທີ່ມັນເກີດຂຶ້ນນີ້ນະ ງົວຕາຍຫຼາຍໂຕແບບນີ້ຫັ້ນນະ ແມ່ນໃຜຊິຮັບຜິດຊອບເນາະ? ຂາຍກໍບໍ່ໄດ້ ກິນກໍບໍ່ໄດ້ ຕ້ອງຝັງຖິ້ມແບບນີ້ຫັ້ນເນາະ. ເຈົ້າຂອງງົວນີ້ແທບວ່າຊິຮ້ອງໄຫ້ໄດ໋ ຄັນແມ່ນຂ້ອຍນີ້ ຂ້ອຍຄິດວ່າໄຫ້ໄດ໋ ຄັນເປັນແບບນີ້ເນາະ. ມັນເກີນໄປຫຼາຍໂຕ ເຮັດແລ້ວ ໂອ້ ເຮັດແລ້ວຮັບບໍ່ໄດ້ເນາະ ຄັນສະພາບບ້ານເມືອງເຮົາເປັນຈັ່ງຊີ້ເນາະ. ຊິເວົ້າອີ່ຫຍັງກໍບໍ່ໄດ້ ຊິເອີ່ຍປາກ ເວົ້າອ້າປາກ ປະນາມລັດຖະບານ ວິຈານລັດຖະບານ ກໍຖືກຈັບ. ປານນັ້ນບອກວ່າເປັນປະເທດປະຊາທິປະໄຕ ປະຊາທິປະໄຕແບບໃດເນາະ? ປະຊາຊົນເວົ້າຫຍັງບໍ່ໄດ້ເນາະ. ສ່ວນປະເທດອື່ນທີ່ເຂົາບໍ່ແມ່ນປະຊາທິປະໄຕຫັ້ນນາເນາະ ເຂົາຄືວິຈານລັດຖະບານໄດ້ເນາະ ເຂົາຄືປະນາມລັດຖະບານໄດ້ ເຂົາຄືຮັບຟັງປະຊາຊົນເນາະ. ມີອີ່ຫຍັງກໍແກ້ໄຂ ອີ່ຫຍັງບໍ່ດີກໍປັບປຸງເນາະ. ບໍ່ແມ່ນເອົາປຽບປະຊາຊົນ ໂກງປະຊາຊົນ ໂກງຊາດບ້ານເມືອງ ຄໍຣັບຊັນ ສໍ້ລາດບັງຫຼວງ. ຕະຫຼອດໄລຍະເວລາ 50 ປີ ປະເທດບໍ່ໄດ້ພັດທະນາອີ່ຫຍັງເລີຍເນາະ. ຖະໜົນຫົນທາງກໍຍັງຄືເກົ່າຕັ້ງແຕ່ສະໄໝຝຣັ່ງເສດ. ເນັດກະຊ້າ ອີ່ຫຍັງກະແບບ ໂອ້ ຂ້ອຍຄິດວ່າ ສຳລັບໃຜທີ່ຄິດວ່າເກັບເງິນສ້າງບ້ານເນາະ ຊື້ດິນ ຊື້ເຮືອນ ຊື້ລົດ ຢູ່ທີ່ປະເທດລາວ ແລະ ຫວັງວ່າຊິກັບໄປຢູ່ປະເທດລາວເນາະ. ຖ້າຫາກສະພາບບ້ານເມືອງເຮົາເປັນຈັ່ງຊີ້ນະ ພວກເຈົ້າຄິດວ່າພວກເຈົ້າຊິຄຸ້ມບໍ່ເນາະ? ຄຸ້ມຄ່າກັບການທີ່ພວກເຈົ້າມາສູ້ຊີວິດຢູ່ໃນປະເທດໄທນີ້ນະ ຫາເງິນແລ້ວໄປສ້າງຊື້ບ້ານ ຊື້ດິນ ຊື້ລົດຢູ່ບ້ານຂອງຕົວເອງນີ້ນະ ແລ້ວໄປດຳລົງຊີວິດຂອງຕົວເອງນີ້ນະ ມັນຄຸ້ມຢູ່ບໍ່ເນາະ? ທີ່ຈະຕ້ອງໄປລະແວງໂຈນຂະໂມຍເນາະ ຈອດລົດຈັກໄວ້ທາງນອກກໍຢ້ານຂະໂມຍ ຢ້ານໂຈນເນາະ. ເນັດກະຊ້າ ຖະໜົນຫົນທາງກໍບໍ່ດີ ບໍ່ມີອີ່ຫຍັງອຳນວຍຄວາມສະດວກອີ່ຫຍັງຈັກຢ່າງ. ໂອ້ຍ ເຫັນແລ້ວເມື່ອຍແທນເດີທຸກຄົນເດີ.